ສາຈະມາສອນວິທີການສະໝັກບັນຊີ XR Trade ເນາະ ປີ 2026 ວ່າຈະສະໝັກແບບໃດເນາະ. ກ່ອນອື່ນໝົດຈະມີເທຣດເດີເຂົາເຈົ້າສົ່ງລິງມາໃຫ້ເນາະ, ລິງສະໝັກ ບໍ່ວ່າຈະເປັນສົ່ງມາທາງ Messenger ຫຼືວ່າທາງ TikTok ເນາະ ໃນທາງ WhatsApp ເນາະ. ຍົກຕົວຢ່າງວ່າສົ່ງມາທາງ WhatsApp ນະ ໃຫ້ເຂົາຄລິກເຂົ້າໄປປຶບເນາະ, ເຫັນບໍ່? ລິງໂຕທີໜຶ່ງຈະເປັນວິທີສະໝັກເນາະ, ລິງໂຕທີສອງຈະເປັນວິທີສະໝັກ ແລ້ວກະລິງໂຕທີສາມຈະເປັນວິທີການເປີດ 2FA ແລ້ວກະໂຕທີສີ່ຈະວິທີການເປີດລະຫັດທຸລະກຳເນາະ. ເຮົາຕ້ອງເຂົ້າລິງໂຕທີສອງເນາະ, ລິງສະໝັກເລີຍເນາະ. ເຂົ້າໄປລິງສະໝັກ ກົດເຂົ້າໄປປຶບເນາະ, ມາໜ້ານີ້ ຊ່ອງທີໜຶ່ງແມ່ນໃຫ້ເຮົາໃສ່ Gmail ຂອງເຮົາເດ້. ຫຼັງຈາກເຮົາໃສ່ Gmail ຮຽບຮ້ອຍແລ້ວ ເຮົາກໍມາໃສ່ລະຫັດເນາະ, ສົມຊາຍຈະໃສ່ລະຫັດເນາະ, ມັນຄືກັນເດ້ ລະຫັດຄອນເຟີມຫັ້ນນະ. ເຮົາໃສ່ຕົວເທິງແບບໃດ ເຮົາກໍໃສ່ຕົວລຸ່ມແບບນັ້ນ. ຕົວທີສີ່ບໍ່ໃຫ້ລົບອອກເດ້, ໃຫ້ປະໄວ້ຫັ້ນເລີຍເນາະ, ລະຫັດແນະນຳເນາະ. ໂອເຄ ຫຼັງຈາກນັ້ນໃຫ້ກົດຄອນເຟີມໄປເລີຍ. ກົດເຂົ້າໄປປຶບເນາະ, ມັນຈະມາລໍຖ້າ Gmail ສົ່ງມາເນາະ, ເຫັນບໍ່? ເຫັນບໍ່? Gmail ຂອງເຮົາສົ່ງມາຮຽບຮ້ອຍແລ້ວເນາະ. ຫຼັງຈາກ Gmail ເຮົາສົ່ງ ເຮົາກໍຄລິກເຂົ້າໄປ Gmail ເຮົາເລີຍ, ຄລິກເຂົ້າໄປປຶບເນາະ, ເຫັນບໍ່? ມັນຈະສົ່ງມານີ້ ໃຫ້ກົດເຂົ້າໄປ Google ເນາະ. ຫຼັງຈາກນັ້ນກໍສຳເລັດເນາະ.